ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ກໍມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກະຊິໄດ້ມາແຈ້ງຂ່າວດີທີ່ຍິ່ງໃຫຍ່ເລີຍທີດຽວເນາະພີ່ນ້ອງເນາະ. ຂ່າວດີສຳລັບນ້ອງລິນດາ ແລະ ກະນ້ອງກັນຍາເນາະພີ່ນ້ອງເນາະ. ເຊິ່ງຂ່າວດີກັນນີ້ແຫຼະເນາະພີ່ນ້ອງ ກະອັນການສ້າງເຮືອນຊານບ້ານຊ່ອງຂອງນ້ອງທັງສອງຄົນນີ້ແຫຼະເນາະພີ່ນ້ອງເນາະ. ກະມີຜູ້ໃຫຍ່ໃຈດີເນາະ ມີຜູ້ໃຫຍ່ໃຈດີເພິ່ນກະໄດ້ວ່າຕົກລົງເນາະພີ່ນ້ອງ ຕົກລົງວ່າຊິສ້າງບ້ານໃຫ້ທັງສອງນ້ອງເນາະ. ນັ້ນກະຄືພີ່ເປີ້ນເນາະພີ່ນ້ອງ ພີ່ເປີ້ນເພິ່ນກະເປັນຄົນຝັ່ງໄທເນາະ ແຕ່ວ່າເພິ່ນໄປຢູ່ປະເທດສະວິດເຊີແລນເນາະພີ່ນ້ອງ. ເຊິ່ງເພິ່ນກະໄດ້ສົ່ງເງິນເຂົ້າມາກະເປັນຈຳນວນເງິນກະ 40,000 ບາດເນາະພີ່ນ້ອງເນາະ. ຈັ່ງໃດກະຂອບຄຸນຂອບຄຸນເພິ່ນຫຼາຍໆເນາະພີ່ນ້ອງ. ແລະກະຕໍ່ມາກະເປັນອັນນ່າແມ່ຕູ້ສຸກເນາະພີ່ນ້ອງ. ເຊິ່ງແມ່ຕູ້ສຸກນີ້ເພິ່ນກະໄດ້ສົມທົບເຂົ້າມາເນາະ ກະ 200 ຫຼຽນເນາະພີ່ນ້ອງ ເພື່ອຈະອັນນ່າສ້າງເນາະ ເພື່ອຈະສ້າງເຮືອນຊານຂອງນ້ອງລິນດາ ນ້ອງກັນຍາເນາະພີ່ນ້ອງ. ສ່ວນແມ່ຕູ້ສຸກເພິ່ນກະໄດ້ແບ່ງອັນນ່າໃຫ້ຄ່ານ້ຳມັນບ່າວພອນ 50 ຫຼຽນເນາະ. ສະຫຼຸບແລ້ວເພິ່ນກະຝາກມາ 250 ຫຼຽນເນາະ. ຈັ່ງໃດກະຂອບບຸນຂອບຄຸນເພິ່ນຫຼາຍໆເນາະພີ່ນ້ອງ ທີ່ໃຫ້ຄ່ານ້ຳມັນເນາະ. ເຊິ່ງບ່າວພອນກະຊິໄດ້ດຳເນີນການເນາະພີ່ນ້ອງ ໄດ້ດຳເນີນການສັ່ງໄມ້ເລີຍ ໄດ້ດຳເນີນການສັ່ງໄມ້ໄປເນາະພີ່ນ້ອງ. ກະຊິສັ່ງພວກຄົບຊຸດຫັ້ນແຫຼະເນາະພີ່ນ້ອງ ພວກໄມ້ເຮັດເຮືອນຊານຂອງນ້ອງລິນດາ ນ້ອງກັນຍາເນາະ. ເຊິ່ງເມື່ອວານນີ້ກະທາງຊຸມເຮົາ ທີມງານຊຸມເຮົາກະໄດ້ຕົກລົງຊື້ທີ່ດິນແລ້ວເນາະພີ່ນ້ອງເນາະ. ຖ້າວ່າພໍ່ແມ່ພີ່ນ້ອງຄົນໃດຍັງບໍ່ທັນໄດ້ເບິ່ງຄລິບ ກະຍ້ອນໄປເບິ່ງຄລິບຄືນຫຼັງເນາະພີ່ນ້ອງ. ກະຄືທາງຊຸມເຮົາໄດ້ຊື້ຕົກລົງແລ້ວເນາະ ກະໃນລາຄາ 8 ລ້ານກີບເນາະພີ່ນ້ອງ. ຖ້າເປັນເງິນບາດກະປະມານໝື່ນກວ່າບາດນີ້ແຫຼະເນາະ. ຂະໜາດຂອງດິນຂອງເພິ່ນກະຢູ່ 15 ຄູນ 16 ຄວາມກວ້າງ 15 ຄວາມຍາວ 16 ເນາະພີ່ນ້ອງ. ກະໄດ້ຕົກລົງຊື້ແລ້ວເນາະ. ຈັ່ງໃດກະຍິນດີນຳນ້ອງຫຼາຍໆເນາະພີ່ນ້ອງ. ກ່ອນອື່ນກະຂອບບຸນຂອບຄຸນຜູ້ໃຈດີທຸກໆທ່ານຫັ້ນແຫຼະເນາະພີ່ນ້ອງ ທີ່ສົມທົບເຂົ້າມາຕັ້ງແຕ່ແລກໆ ບໍ່ວ່າຊິເປັນຂອງຢູ່ຂອງກິນນັ້ນນີ້ເນາະ. ສ່ວນອັນນ່າ ເງິນຜູ້ໃຈດີກະເລື່ອງຊື້ອາຫານການກິນກະຍັງມີຢູ່ເນາະພີ່ນ້ອງ. ກະຄືມີທັງອັນຜູ້ໃຫຍ່ໃຈດີທາງຝັ່ງໄທປະມານສອງຫາສາມທ່ານນີ້ແຫຼະເນາະ ຜູ້ລະ 500 ຜູ້ລະ 1000 1500 ຫຍັງປະມານນີ້ເນາະ. ດຽວຄລິບໜ້າບ່າວພອນກະຈະອັນອ່ານລາຍຊື່ເພິ່ນອີກຄັ້ງເນາະ. ສຳລັບຄລິບນີ້ກະຊິມາບອກ FC ເນາະ ກະຄືເລື່ອງການສ້າງບ້ານເນາະພີ່ນ້ອງເນາະ. ທາງນ້ອງກະຊິໄດ້ບ້ານແລ້ວເນາະພີ່ນ້ອງ. ຈັ່ງໃດກະຂອບຄຸນ ຂອບບຸນຂອບຄຸນຜູ້ໃຫຍ່ໃຈດີ ໂດຍສະເພາະກັບພີ່ເປີ້ນເນາະ ທ່ານແລກ ພີ່ເປີ້ນກັບສາມີເພິ່ນກະຢູ່ປະເທດສະວິດເຊີແລນເນາະພີ່ນ້ອງ. ເພິ່ນເປັນຄົນໄທເນາະ. ຂັ້ນຕອນແລກເຮົາກະຊິສັ່ງພວກຕີນເສົາເນາະພີ່ນ້ອງ ຕີນເສົາແລ້ວກະຕົ້ນເສົາມາເນາະ. ກະຄືຈະຄ່ອຍທະຍອຍມາເນາະພີ່ນ້ອງ ເພາະວ່າເຂດທີ່ນີ້ນະເພິ່ນແບບບໍ່ໄດ້ຂາຍເປັນເຂົ້າຊອຍໄວ້ເລີຍພີ່ນ້ອງ ມີແຕ່ໄປສັ່ງເນາະ ສັ່ງຜູ້ທີ່ເຮັດໄມ້ ເພິ່ນກໍຈະຄ່ອຍທະຍອຍມາສົ່ງເນາະພີ່ນ້ອງ. ແລ້ວກະເລື່ອງຄ່າສ້າງນີ້ກະອັນຕ້ອງເບິ່ງກ່ອນເນາະພີ່ນ້ອງ ມີແຕ່ວ່າເບິ່ງວ່າສົມມຸດເງິນພີ່ເປີ້ນນີ້ 40,000 ບາດ ແລ້ວກະເງິນແມ່ຕູ້ສຸກນີ້ 200 ຫຼຽນເນາະ. ຖ້າວ່າຊື້ໄມ້ມາຄົບເບິດ ກະຊິອັນຄ່າສ້າງເນາະພີ່ນ້ອງ ກະຄືເຮືອນຊານນີ້ທາງຊຸມເຮົານະ ທາງທີມງານຊຸມເຮົາວ່າຈະເຮັດອັນນ່າຂະໜາດ 6 ຄູນ 7 ເນາະພີ່ນ້ອງເນາະ. ກະຊິລື່ນອັນນ່າເຮືອນແມ່ນ້ອງແນນນາແມັດໜຶ່ງເນາະພີ່ນ້ອງ. ເຮືອນແມ່ນ້ອງແນນນານະ 5 ຄູນ 6 ອັນນີ້ເຮົາຈະເຮັດເປັນ 6 ຄູນ 7 ເນາະ ເພາະວ່າ 5 ຄູນ 6 ນີ້ ກະຫ້ອງໜຶ່ງກະຢາກແຄບໄປໜ້ອຍໜຶ່ງເນາະພີ່ນ້ອງ ແຕ່ອັນນີ້ກະຊິເພີ່ມມາແມັດໜຶ່ງເນາະ. ຖ້າສົມມຸດວ່າໄມ້ມາຄົບແລ້ວກະຊິໄດ້ອັນຫາຊ່າງ ກະຊ່າງກະຄືຊ່າງອັນຜູ້ທີ່ເຮັດເຮືອນອັນນ່ານ້ອງແນນນາຫັ້ນແຫຼະເນາະ. ກະຊິຫາເພິ່ນຄືເກົ່າຫັ້ນແຫຼະເນາະພີ່ນ້ອງ ຖ້າວ່າໄມ້ມາຄົບນັ້ນນີ້ເນາະ. ເອົ້າເນາະພີ່ນ້ອງ ເຊິ່ງມາກະທັງນ້ອງລິນດາ ແລ້ວກະທາງປ້າເພິ່ນກະບໍ່ໄດ້ຢູ່ເນາະພີ່ນ້ອງ ຢູ່ແຕ່ນ້ອງກັນຍາເນາະ ຢູ່ແຕ່ນ້ອງກັນຍາເນາະ. ດຽວອັນນ່າ ມີແຕ່ວ່າຊິເຂົ້າໄປສອບຖາມທາງນ້ອງກັນຍາລະເລັກລະນ້ອຍເນາະພີ່ນ້ອງ ແລ້ວກະຊິໄດ້ອັນລໍຖ້າເນາະ ລໍຖ້ານ້ອງອັນລິນດາມາເນາະພີ່ນ້ອງ. ເອົ້າ ດຽວບ່າວພອນພາເບິ່ງດິນກ່ອນເນາະພີ່ນ້ອງ ວ່າຄ່າໃສຈາກໃສເນາະ. ກ່ອນເຂົ້າໄປທັກທາຍນ້ອງ ກະຊິໄດ້ພາມາເບິ່ງເນື້ອທີ່ດິນກ່ອນເນາະພີ່ນ້ອງ. ນີ້ເດ້ເນາະ ເມື່ອວານນີ້ກະແທກຕົງນີ້ເນາະພີ່ນ້ອງ. ຍັງແຕ່ບໍ່ທັນມີຫຼັກຮົ້ວເນາະພີ່ນ້ອງ. ກະຄືຈາກນີ້ໄປເນາະພີ່ນ້ອງ ຈາກນີ້ໄປ 16 ແມັດຮອດນັ້ນ ແລ້ວກະຈາກນີ້ໄປ 15 ແມັດເນາະ. ກະຖືວ່າສ່ຳດິນເຮືອນຂອງນ້ອງເບີຍເນາະພີ່ນ້ອງ ກະຖືວ່າລົມເຮືອນ ແລ້ວກະມີເນື້ອທີ່ໃຊ້ສອຍເລັກນ້ອຍ 15 ຄູນ 16 ເນາະພີ່ນ້ອງ. ເດນີ້ ຫຼັກໂຕນີ້ເນາະ ໄປຫັ້ນ ພໍດີແປະກັບອັນເສົາບ້ານນ້ອງໄກ່ທອງເນາະ. ເຊິ່ງນ້ອງໄກ່ທອງກະມີຂ່າວດີເນາະພີ່ນ້ອງ ມີຜູ້ໃຫຍ່ໃຈດີທາງຊ່ອງບ່າວນ້ອຍຊຽງລາຍ ເພິ່ນສົມທົບເຂົ້າມາວ່າຢາກຈະຊື້ດິນໃຫ້ບ້ານຫຼັງນີ້ເນາະພີ່ນ້ອງ. ກະດິນນີ້ ດິນເສດສ່ຽວໂຕນີ້ແຫຼະເນາະພີ່ນ້ອງ ເສດສ່ຽວໂຕນີ້ແຫຼະ ວ່າໄປຮອດຫັ້ນເນາະ ແຕ່ວ່າຕ້ອງຖາມເຈົ້າຂອງທີ່ດິນອີກທີເລື່ອງນີ້ເນາະພີ່ນ້ອງ. ຖ້າແມ່ນເພິ່ນຂາຍໃຫ້ປະມານ 4-5 ລ້ານກໍພໍຊື້ເນາະ ໂຕນີ້ຍາວໄປພຸ້ນເນາະພີ່ນ້ອງ. ສ່ວນທາງອອກກະເພິ່ນກະຊິແບ່ງໃຫ້ຢູ່ ແບ່ງໃຫ້ອອກພີ່ນ້ອງ. ບໍ່ແມ່ນດິນຕາບອດເດີພີ່ນ້ອງ ດິນມີທາງອອກຢູ່ແລ້ວ ເພາະວ່າເຮືອນອັນນີ້ສອງຫຼັງເນາະ ທາງອອກກໍອາດຈະເປັນເລາະໄປຫັ້ນ ເລາະໄປພຸ້ນອອກພຸ້ນເນາະ. ບາງທີກໍອາດຈະເປັນດ້ານນີ້ເນາະພີ່ນ້ອງ ທາງອອກກໍເປັນໄປໄດ້. ທາງນີ້ເນາະ ສ່ວນສົມມຸດວ່າເນາະພີ່ນ້ອງ ສົມມຸດວ່າຕັ້ງເຮືອນເນາະ ກໍອາດຈະປິ່ນໜ້າເຮືອນນະອອກທາງ ເພາະທາງຖະໜົນໃຫຍ່ເດ້ທາງນັ້ນ ທາງແດງກໍຊິປິ່ນອອກພຸ້ນເນາະ. ເຮືອນນະ ທາງທີມງານເຮົາຕົກລົງກັນແລ້ວເນາະພີ່ນ້ອງ ກໍຄືຊິເຮັດ 6 ຄູນ 7 ເນາະ 6 ຄູນ 7 ກໍຊິລື່ນເຮືອນນ້ອງແດນນາກໍປະມານ 1 ແມັດເນາະພີ່ນ້ອງ 1 ແມັດ. ອັນນີ້ເຮືອນປ້າກັບລຸງເພິ່ນເນາະພີ່ນ້ອງ. ຢູ່ແຕ່ນ້ອງກັນຍາພີ່ນ້ອງເອີຍ ນ້ອງລິນດາໄປຫາໜໍ່ໄມ້ຕັ້ງແຕ່ເຊົ້າໆເນາະ ໜຶ້ງເຂົ້າແລ້ວ ແລ້ວກໍໄປ. ເຊິ່ງເຮືອນລຸງເພິ່ນກໍ ໂອ້ເນາະ ຝາກໍບໍ່ມີພີ່ນ້ອງເອີຍ. ດຽວຂຶ້ນໄປທັກທາຍນ້ອງກັນຍາກ່ອນ. ສະບາຍດີນ້ອງກັນຍາ. ສະບາຍດີ. ຢູ່ຜູ້ດຽວບໍ່ມື້ນີ້? ໂດຍ ຢູ່ຜູ້ດຽວ. ເອື້ອຍໄປຫາໜໍ່ໄມ້ ໜຶ້ງເຂົ້າແລ້ວກໍໄປ. ໂອ້ ຕັກນ້ຳແລ້ວກໍໄປ. ເພິ່ນໜຶ້ງເຂົ້າແລ້ວເພິ່ນກໍໄປບໍ່? ໂດຍ. ເພິ່ນໄປຜູ້ດຽວເພິ່ນບໍ່ນ້ອງກັນຍາ? ໄປກັນໝູ່. ໄປກັບນ້ອງປຸ້ຍຫັ້ນບໍ່? ໂດຍ ນ້ອງປຸ້ຍ. ແລ້ວກໍນ້ອງນາງບໍ່? ນ້ອງນາງບໍ່ໄດ້ໄປ ນ້ອງນາງຢູ່ເຮືອນ. ຢູ່ກັບນ້ອງເພິ່ນ. ເປັນໃດ ກິນເຂົ້າກິນນ້ຳແລ້ວນ້ອງຫຼ້າ? ໂດຍ ກິນເຂົ້າແລ້ວກໍກິນເຂົ້າສອງສາມຄຳບໍ່ໄດ້ຢາກ. ເພິ່ນກິນໄຂ່ໄກ່ແລ້ວກໍຕົ້ມຜັກ. ເພິ່ນໄປຫາໜໍ່ໄມ້ເນາະ? ໂດຍ ໄປຫາໜໍ່ໄມ້. ໄປຕັ້ງແຕ່ເຊົ້າໆເນາະ ເພິ່ນໜຶ້ງເຂົ້າແລ້ວ ແລ້ວກໍໄປ. ໂດຍ ໄປເລີຍ. ທາງປ້ານີ້ກໍເພິ່ນອອກນາຕັ້ງແຕ່ວານນີ້ເນາະພີ່ນ້ອງ. ໂດຍ ກໍຄືປ່ອຍໃຫ້ທາງນ້ອງຢູ່ສອງຄົນເນາະ. ໂດຍ. ກໍມີນ້ອງປຸ້ຍມານອນເປັນໝູ່ເນາະ. ໂດຍ ນ້ອງປຸ້ຍແລ້ວກໍນ້ອງນາງ. ນ້ອງປຸ້ຍ ນ້ອງນາງ ອັນເອື້ອຍນ້ອງໄກ່ທອງຫັ້ນເດ້ພີ່ນ້ອງເນາະ. ນ້ອງໄກ່ທອງບໍ່ໄດ້ຢູ່ ບໍ່ໄດ້ໄປນອນ. ມາສອງຄົນເນາະ. ໂດຍ ມາສອງຄົນ. ໃຜໜຶ້ງເຂົ້າມື້ເຊົ້ານີ້? ເອື້ອຍຂ້ອຍໜຶ້ງເຂົ້າ. ນ້ອງລິນດາ? ໂດຍ ຂ້ອຍບໍ່ເປັນໜຶ້ງ. ເຈົ້າເປັນແຕ່ລ້າງຖ້ວຍບໍ່? ໂດຍ ເປັນລ້າງຖ້ວຍ. ຄັນຂ້ອຍໜຶ້ງເຂົ້ານີ້ ຂ້ອຍໜຶ້ງເຂົ້າບໍ່ສຸກ. ໜຶ້ງຍັງບໍ່ເປັນບໍ່? ໂດຍ. ໂອ້ ຂ້ອຍໜຶ້ງເຂົ້າບໍ່ສຸກ. ໜຶ້ງຍັງບໍ່ເປັນ. ໂດຍ ຂ້ອຍໜຶ້ງນາງຍັງເປັນໄດ໋. ຄືເຫັນຮ້ອງເພງວາກໆບໍ່? ຮະ? ຂ້ອຍຮ້ອງເພງເປັນ. ມັກຮ້ອງເພງບໍ່? ໂດຍ ມັກຮ້ອງເພງ. ຢູ່ຊື່ກໍຮ້ອງເນາະ. ໂດຍ ມາ. ມື້ໃດປ້າເພິ່ນມາ ນ້ອງລິນດາ ເອີ ນ້ອງກັນຍາ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ. ເນາະພີ່ນ້ອງ ມາສຳລັບຄລິບນີ້ກະ ບ່າວພອນກໍບໍ່ໄດ້ຊື້ຫຍັງມາຝາກເນາະ ກໍມີແຕ່ວ່າເອົາເປັນຄລິບຖັດໄປເດີພີ່ນ້ອງ. ຄລິບຖັດໄປກໍຊິເອົາເງິນຜູ້ໃຈດີເພິ່ນຝາກເຂົ້າມາຢູ່ເນາະ ກໍມີແຕ່ຄລິບຖັດໄປ. ຂອງຢູ່ຂອງກິນຍັງຢູ່ບໍ່ລະນ້ອງຫຼ້າ? ໂດຍ ຍັງ. ພວກມາມ່າ ປາກະປ໋ອງ ພວກໄຂ່ເປັນຈັ່ງໃດ ເບິດບໍ່? ໄຂ່ເບິດ. ໄຂ່ເບິດແລ້ວ ແລ້ວ ກໍປາກະປ໋ອງ ຍັງປາກະປ໋ອງ. ອໍ ຍັງສອງອັນ. ຍັງສອງອັນກະປ໋ອງ. ໂດຍ ຍັງສອງກະປ໋ອງ. ໂອ້ ເມື່ອກີ້ນີ້ກໍກິນໄຂ່ໄກ່. ໄຂ່ໄກ່ຫາເບິດແລ້ວ. ເຮີ້ຍ ເມື່ອກີ້ນີ້ກິນໄຂ່ໄກ່ ເມື່ອກີ້ນີ້ກິນໄຂ່ໄກ່ຕົ້ມ ຍັງເຫຼືອໜ້ອຍໜຶ່ງ. ກໍມີແຕ່ວ່າຊິເອົາຊື້ພວກນີ້ມາໃຫ້ເພິ່ນອີກເນາະ ພີ່ນ້ອງ ມາມ່າ ປາກະປ໋ອງ ເພາະວ່າເພິ່ນຢູ່ເຂດນອກນີ້ ເພິ່ນຈະບໍ່ໄດ້ກິນ ຈະບໍ່ໄດ້ກິນເລີຍແຫຼະ ອັນພວກມາມ່າ ປາກະປ໋ອງ ພວກໄຂ່ນີ້ເນາະ. ໂດຍ. ຕອນນ້ອງຢູ່ເຮືອນຍ່າກໍນ້ອງໄດ້ກິນຢູ່ບໍ່ຊະ? ໄດ້ ເຮືອນອັນໃດ ເຮືອນຢູ່ພຸ້ນພຸ້ນບໍ່? ຕອນນ້ອງຢູ່ບ້ານຍ່ານະ ໄດ້ກິນຢູ່ບໍ່ພວກໄຂ່ມາມ່ານີ້ ຫຼືວ່າດົນໆເທື່ອໜຶ່ງ? ບໍ່ ບໍ່ໄດ້ກິນ ແລ້ວກໍ ແທບຈະບໍ່ໄດ້ກິນເລີຍ ມີແຕ່ຊື້ເອົາ. ຊື້ເອົາ. ຊື້ເປັນໜ່ວຍເປັນຫຍັງນີ້ບໍ່? ໂດຍ. ແລ້ວກໍອັນນັ້ນ ເຮົາອັນບາງທີນັ້ນຫັ້ນ ຍ່າຂ້ອຍ ຂ້ອຍຊື້ຂະໜົມ ຂ້ອຍຊິກິນ ພໍດີອັນນັ້ນກໍ ອັນນັ້ນ ຫຼານລາວບອກວ່າໃຫ້ບັກເຈມກິນນຳ ຂ້ອຍກໍໃຫ້ ກຳລັງຊິແກະ ພໍດີຍ່ານັ້ນເອົາຫາຍາດຕີມືຂ້ອຍ ແລ້ວກໍແກງຖິ້ມ. ແລ້ວກໍເຕະໜ້າພໍ່ຂ້ອຍແດ່ ບາງພໍ່ຂ້ອຍໂຊ ເຕະໜ້າພໍ່ຂ້ອຍ. ໂອ້ ພໍ່ໂຊຢູ່ກໍເຕະໜ້າເລີຍ. ໂດຍ ເຕະນ້ຳ ເຕະນ້ຳ ນ້ຳທີ່ເຂົາຊື້ໃຫ້ນະ. ເຕະໜ້າພໍ່ຂ້ອຍ. ສະແດງວ່າຍ່າເຈົ້ານີ້ແພງຫຼານຜູ້ນັ້ນເນາະ. ໂດຍ. ລາວບໍ່ແພງຊຸມເຈົ້າບໍ່? ບໍ່. ລາວເຕະ ລາວເອົາຂະໜົມ ຢ້ານເອົາຂະໜົມໃນມືເຈົ້າ ລາວກໍດຶກຖິ້ມເລີຍ. ໂດຍ. ອັນນັ້ນແກງຖິ້ມ. ແກງຖິ້ມເລີຍ. ໂດຍ ແລ້ວກໍຂ້ອຍໄປເກັບເອົາ. ແລ້ວກໍຂ້ອຍ ເຂົາວ່າຂ້ອຍ ເຂົາຊິ ບາງທີນັ້ນກໍ ບາງກະພໍ່ຂ້ອຍຕາຍຫັ້ນ ອັນນັ້ນ ບາງທີນັ້ນຫັ້ນ ບາງກະພໍ່ຂ້ອຍໄປປົງຫັ້ນ ຂ້ອຍກໍຊິເມືອໄປພີກ ແລ້ວກໍຂ້ອຍ ບາງກະພໍ່ຂ້ອຍຕາຍສອງສາມມື້ນີ້ກໍ ແລ້ວອັນນັ້ນເຂົາໄລ່ໜີ ໄລ່ໜີ ແລ້ວກໍຂ້ອຍຂໍພໍ່ຂ້ອຍ ແລ້ວກໍຂ້ອຍເມືອ. ເຈົ້າຄອບແບບ ກັບ ຄອບ ເບິ່ງເອື້ອຍຂ້ອຍກັບແລ້ວ ເອື້ອຍຂ້ອຍ. ໂດຍ ຄອບ ແລ້ວກໍເມືອກ່ອນເດີ ຂ້ອຍເວົ້າ ລົດລົ້ມ ບາງທີ ບາງກໍຂ້ອຍຄອບ ແລ້ວກໍລົດລົ້ມເລີຍ ລົ້ມເລີຍ. ລົດໃຜລົ້ມ? ລົດອັນນັ້ນ ຂ້ອຍຢືມລົດເຂົາ ເຈ້ຂ້ອຍໄປ ອັນນັ້ນ ປ້າຂ້ອຍໄປຮັບເຮົາຕາມດົງຕາມປ່າ ປ້າຂ້ອຍກໍເອີ້ນ ບອກວ່າ ເອີ້ນ ປ້າຂ້ອຍກໍເອີ້ນ. ໂອ້ ມາແລ້ວບໍ່? ສະບາຍດີເດີ. ໄດ້ບໍ່ນ້ອງລິນດາ? ໂດຍ ໄດ້ໜ້ອຍໜຶ່ງ ພໍໄດ້ແກງກິນ. ໂອ້ ພໍໄດ້ແກງເນາະ. ໂດຍ. ໄປແຕ່ຈັກໂມງລະນ້ອງລິນດາ? ໄປແຕ່ເຊົ້າ. ແຕ່ເຊົ້າພຸ້ນ. ໄປຫາແຕ່ເຊົ້າພຸ້ນ. ໂດຍ. ມາແລ້ວຊິເຮັດໃຫ້ໄດ້ກິນບັດນີ້? ແກງກິນ. ແກງກິນ. ຕົ້ມ ໂດຍ ຕົ້ມກິນກໍໄດ້ນີ້. ຊິແກງກິນເອງນີ້? ໂດຍ. ເປັນບໍ່ແກງ? ໂດຍ ເປັນ. ປອກກໍເປັນຢູ່ບໍ່ລະ? ໂດຍ. ເປັນ. ເປັນເນາະ. ໂດຍ. ເພິ່ນຫາກໍມາເນາະ. ໄປໄກບໍ່ນ້ອງລິນດາ? ໂດຍ ໄກ ໄປນຳໝູ່. ຈັກຫຼັກຄິດວ່າ? ບໍ່ຮູ້ເນາະ. ໂດຍ. ເພາະວ່າຄົນບໍ່ເຄີຍເດີນທາງກະບໍ່ຖືກເນາະ ວ່າຈັກຫຼັກ. ເອົາ ສຳລັບອ້າຍມາມື້ນີ້ ອ້າຍຊິມາແຈ້ງຂ່າວດີທັງສອງຄົນເດີ. ໂດຍ. ກໍຄືຂ່າວດີທີ່ຍິ່ງໃຫຍ່ເລີຍແຫຼະນ້ອງເອີຍ. ຂ່າວດີທີ່ຍິ່ງໃຫຍ່ເລີຍ. ຢາກຮູ້ບໍ່? ໂດຍ ຢາກຮູ້. ເຈົ້າຄິດວ່າອີ່ຫຍັງ? ແນມກ້ອງ ແນມກ້ອງ. ບໍ່ຮູ້ຄືກັນ ບໍ່ຮູ້ວ່າຊິຄິດຈັ່ງໃດ. ເອົາ ປ່ຽນໄມໃຫ້ນ້ອງລິນດາດູນະ. ເອົາອອກເປັນບໍ່? ບໍ່ເປັນ. ເພື່ອສຽງຊິຊັດຂຶ້ນ. ນັ້ນລະເນາະພີ່ນ້ອງ ສະຫຼັບໄມກ່ອນບັດນີ້. ກໍຄືສຳລັບຄລິບນີ້ອ້າຍຊິມາແຈ້ງຂ່າວດີ. ໂດຍ. ຂ່າວດີທີ່ຍິ່ງໃຫຍ່ເລີຍແຫຼະ. ໂດຍ. ທາງນ້ອງກັນຍາຄິດວ່າເລື່ອງໃດລະ? ເລື່ອງເຮັດເຮືອນ. ຮາ ຄືຮູ້ແຫຼະ. ສົງໄສໄດ້ຍິນຂ້ອຍເວົ້າໃນກາງເດີ່ນນະບໍ່? ບໍ່ ບໍ່ໄດ້ຍິນ ບໍ່ໄດ້ຍິນ. ບໍ່ໄດ້ຍິນ. ບໍ່. ແຕ່ເຈົ້າເດົາເອົາເອງ. ໂດຍ. ກໍຄືເລື່ອງເຮັດເຮືອນນັ້ນແຫຼະເດີ. ໂດຍ. ນ້ອງຊິມີເຮືອນແລ້ວລະ. ໂດຍ. ດີໃຈຫຼາຍໆ. ດີໃຈບໍ່? ໂດຍ ດີໃຈ ຕື່ນເຕັ້ນນຳ. ເຮືອນນ້ອງແນນນານະ ເຈົ້າເຫັນຢູ່ບໍ່? ໂດຍ. ສີຟ້າອັນບ່ອນ ເປັນພີ່ນ້ອງກັນ. ຮະ? ເປັນພີ່ນ້ອງ. ພີ່ນ້ອງຫ່າງໆບໍ່? ໂດຍ. ໂອ້ ນັ້ນແຫຼະ ອັນທາງມື້ນາໄປນາປ້າລຸງເຈົ້າແມ່ນບໍ່? ໂດຍ. ນັ້ນແຫຼະ ນັ້ນແຫຼະ ປະມານນັ້ນ. ເຫັນບໍ່ນ້ອງກັນຍາ? ໂດຍ ເຫັນ. ເຮືອນນັ້ນເຂົາທາສີ. ງາມບໍ່? ສີອັນນັ້ນ ສີຟ້າ. ງາມ. ສີ ໂດຍ ຂາວ ບໍ່ແມ່ນສີຂາວ. ບໍ່ແມ່ນ. ບໍ່ຮູ້ສີ. ສີຟ້າດອກ. ອ້າວ ເນາະ ກະດີໃຈນຳ. ໂດຍ. ໂດຍ. ທາງທີມງານເຮົາກໍຕົກລົງກັນແລ້ວວ່າເຮືອນນີ້ຊິເຮັດຂະໜາດປະມານ 6 ຄູນ 7 ກະຊິໃຫຍ່ກວ່າເຮືອນນ້ອງແນນນາປະມານແມັດໜຶ່ງ. ໂດຍ. ຄັກລະບາດນີ້ເນາະ. ໂດຍ. ຜູ້ໃຈດີທີ່ສະໜັບສະໜູນ ຫຼືວ່າທີ່ເຮັດເຮືອນກໍມີພີ່ເປີ້ນ ພີ່ເປີ້ນຢູ່ປະເທດສະວິດເຊີແລນກັບສາມີຂອງເພິ່ນ ແຕ່ວ່າ ໂດຍ ສາມີຂອງເພິ່ນ ບ່າວພອນກະຈຳຊື່ບໍ່ໄດ້ນະພີ່ນ້ອງ. ແລ້ວກະມີແມ່ຕູ້ທອງສຸກ. ໂດຍ. ແມ່ນບໍ່? ແມ່ນແຫຼະ ແມ່ຕູ້ທອງສຸກ ແມ່ຕູ້ສຸກ ບໍ່ແມ່ນແມ່ຕູ້ທອງສຸກ. ໂດຍ. ແມ່ຕູ້ສຸກເພິ່ນກະສົມທົບເຂົ້າມາກັບຍາດຕິພີ່ນ້ອງເພິ່ນຫັ້ນລະ. ໂດຍ. 200 ຫຼຽນເນາະພີ່ນ້ອງ 200 ຫຼຽນກະເປັນເງິນລາວກະ 4 ລ້ານກວ່າໆ 4 ລ້ານ ປະມານ 1 ແສນ 2 ແສນນີ້ລະ ແລ້ວແຕ່ວ່າ ໂດຍ ເຣດຂຶ້ນເຣດລົງ. ແຕ່ວ່າທາງພີ່ເປີ້ນນີ້ເພິ່ນກະໄດ້ສົ່ງເຂົ້າມາລະ 40,000 ບາດ. ໂດຍ. ຢາກໃຫ້ທາງນ້ອງລິນດາ ນ້ອງກັນຍາ ຂອບບຸນຂອບຄຸນເພິ່ນແດ່. ຂອບໃຈຫຼາຍໆເດີ ແມ່ຕູ້ຢູ່ໃສ? ແມ່ຕູ້ຫຍັງກີ້ນີ້? ແມ່ຕູ້ສຸກ. ແມ່ຕູ້ສຸກ ແລ້ວກະພີ່ເປີ້ນ. ພີ່ເປີ້ນເນາະ. ຂອບຄຸນ. ຂອບຄຸນຫຼາຍໆເດີ ຂໍໃຫ້ລ່ຳໃຫ້ລວຍເດີ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ ເຮັດຫຍັງກໍຂໍໃຫ້ໄດ້ເດີເງິນເດີ ຂໍໃຫ້ລ່ຳໃຫ້ລວຍເດີ ສາທຸ. ຂໍໃຫ້ເພິ່ນອາຍຸໝັ້ນຂວັນຍືນ. ຂໍໃຫ້ເພິ່ນອາຍຸໝັ້ນຂວັນຍືນ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ຂໍໃຫ້ເພິ່ນທຳການງານອັນໃດ ຂໍໃຫ້ເພິ່ນທຳງານອັນໃດ ກໍຂໍໃຫ້ເພິ່ນຮຸ່ງເຮືອງຕະຫຼອດໄປ. ກໍຂໍໃຫ້ເພິ່ນຮຸ່ງເຮືອງຕະຫຼອດໄປ. ຂໍໃຫ້ຄອບຄົວເພິ່ນ ຂໍໃຫ້ຄອບຄົວ ຈົ່ງມີແຕ່ສຸຂະພາບເຂັ້ມແຂງແຂງແຮງ. ຂໍໃຫ້ຄອບຄົວເພິ່ນຈົ່ງມີແຕ່ຄວາມ ສຸຂະພາບເຂັ້ມແຂງ ສຸຂະພາບເຂັ້ມແຂງ ແຂງແຮງ ແຂງແຮງ ໝັ້ນຍືນ ໝັ້ນຍືນ ທັງສອງຄອບຄົວ ທັງສອງຄອບຄົວ. ພີ່ເປີ້ນຢູ່ຈັງຫວັດ ຢູ່ສະວິດເຊີແລນເນາະ ແລະກະແມ່ຕູ້ສຸກ ແມ່ຕູ້ສຸກ ທັງຍາດຕິພີ່ນ້ອງເພິ່ນສົມທົບເຂົ້າມານະພີ່ນ້ອງ ແລະກະທ່ານອື່ນໆນະພີ່ນ້ອງ ຂອບບຸນຂອບຄຸນເບິດທຸກຄົນເນາະ. ຂອບໃຈຫຼາຍໆເດີ ທັງເບິດເລີຍ ທັງເບິດທີ່ຊ່ວຍເຫຼືອ ເນາະ ທີ່ເຄີຍຊ່ວຍເຫຼືອ ນັບແຕ່ການຊື້ໜຶ່ງຊື້ດິນເນາະ. ໂດຍ. ຂອບບຸນຂອບຄຸນເບິດທຸກຄົນນະພີ່ນ້ອງ. ເນາະ ກະດີໃຈນຳນ້ອງຫຼາຍໆນະພີ່ນ້ອງ. ໂອ້ ເນາະ ຊຶ່ງບ່າວພອນກໍບໍ່ຄິດບໍ່ຝັນວ່ານ້ອງຊິມີໄວປານນີ້ເນາະ ກໍຖືວ່າໄວໄດ໋ລະ. ສ່ວນເລື່ອງທີ່ດິນກະ ເຈົ້າຂອງທີ່ດິນເພິ່ນກະຫຼຸດເຄິ່ງເລີຍ ແຕ່ກ່ອນເວົ້າ 15 ລ້ານ ຖ້າແມ່ນວ່າເພິ່ນເວົ້າ 15 ລ້ານ ເພິ່ນບໍ່ຫຼຸດນີ້ກະ ໂອ້ ກະທາງຊຸມເຮົາກະອາດຈະຍັງບໍ່ທັນມີເງິນຊື້ເນາະ. ໂດຍ. ກະອາດຈະລວບລວມສົມທົບກັນໄປເລື້ອຍໆນະພີ່ນ້ອງ. ສ່ວນເງິນຊື້ທີ່ດິນກະມີທັງຜູ້ໃຫຍ່ໃຈດີທາງຊ່ອງບ່າວຈິດ ບ່າວຈິດ ອຸທຸມພອນ ມື້ວັນກ່ອນເພິ່ນສົມທົບເຂົ້າມາ 2 ລ້ານ ແລະກະຜູ້ໃຫຍ່ໃຈດີທາງຊ່ອງບ່າວຫຼ້າ ນັ້ນກະຄືແມ່ຂອນແກ້ວ 2 ລ້ານ ແລະກະຜູ້ໃຫຍ່ໃຈດີທາງ ແລະກະພໍ່ເນາະ ພໍ່ ບ່າວພອນກະລືມຊື່ໄປແລ້ວເນາະພີ່ນ້ອງ ຂໍໂທດຂໍອະໄພ ຊຶ່ງເພິ່ນກະສົ່ງເຂົ້າມາ 200 ກະພໍດີ 4 ລ້ານໜ້ອຍໆເນາະ. ໂດຍ. ແລ້ວກະມີອີກຜູ້ໃຫຍ່ໃຈດີອີກທ່ານໜຶ່ງເນາະ ກະຄືທາງອ້າຍແຈັກນະພີ່ນ້ອງ ອ້າຍແຈັກເພິ່ນກະສົມທົບເຂົ້າມາ 60 ທີແລກເພິ່ນກະ 100 ຫັ້ນແຫຼະເນາະພີ່ນ້ອງ ເພິ່ນກະໃຫ້ຄ່ານ້ຳມັນບ່າວພອນ 40 ເນາະ ເພິ່ນກະສົມທົບເຂົ້າມາ 60 ຊຶ່ງເງິນອ້າຍແຈັກກະຍັງຢູ່ເນາະພີ່ນ້ອງ ຊຶ່ງບ່າວພອນກະຈະເອົາສົມທົບນີ້ແຫຼະເຂົ້າເຮືອນເລີຍ. ໂດຍ. ເພາະວ່າຊິໄດ້ຊິສັ່ງໄມ້ມາເນາະ. ໂດຍ. ໄມ້ເນາະພີ່ນ້ອງ ພວກໄມ້ອຸປະກອນເຄື່ອງເຮືອນນີ້ຫຼາຍຢ່າງເດ້ ກະເຮືອນເປັນຫຼັງເນາະ ສັ່ງມາທີດຽວ ແຕ່ວ່າທະຍອຍມາ ເພາະວ່າກວ່າເພິ່ນຈະປາດແລ້ວ ຫຼັງຈາກນັ້ນກະມາແລ້ວກະອາດຈະຊື້ພວກຕີນເສົາເນາະ ຕີນເສົາ ແລ້ວກະພວກວົງກົບ ວົງກົບນີ້ກະໜັກເດ້ພີ່ນ້ອງເອີຍ ພວກວົງກົບ ພວກບານປະຕູ ແລ້ວກະຕະປົງຕະປູ ຕໍ່ມາກະອາລູຊິງ ເມນເທີນຊີດ ສັງກະສີເນາະ ແລ້ວກະຊ່າງເນາະພີ່ນ້ອງ. ຄ່າຊ່າງກໍໜັກຢູ່ ເພາະວ່າເຮືອນນ້ອງແນນນານະ 18 ລ້ານ. ຖ້າວ່າເຮືອນນ້ອງລິນດາກັບນ້ອງກັນຍານີ້ ຖ້າໄດ້ 18 19 ນີ້ກໍຖືວ່າໂອເຄຢູ່ເນາະ ເພາະວ່າລື່ນກັນນຳແມັດເນາະພີ່ນ້ອງ. ດີໃຈບໍ່? ໂດຍ ດີໃຈ. ຊິມີເຮືອນເປັນຂອງຕົວເອງແລ້ວເດ້. ດີໃຈ ອ້າຍດີໃຈນຳເດີ. ໂດຍ. ດີໃຈຫຼາຍໆແຫຼະ. ຢູ່ກັນສອງຄົນ. ໂດຍ. ກະປ້າລຸງນີ້ແຫຼະ ຄອຍຈອບຄອຍເບິ່ງນຳເນາະ. ໂດຍ. ທາງທີມງານເຮົາກໍປຶກສາກັນເນາະພີ່ນ້ອງ ຫຼັງຈາກອີ່ຫຍັງແລ້ວທຸກຢ່າງ ກໍຊິໄດ້ອັນ ພານ້ອງໆເຂົ້າໂຮງຮຽນ. ໂດຍ. ຢາກເຂົ້າບໍ່? ໂດຍ. ອາດຈະມີການຊື້ລົດຖີບໃຫ້ຜູ້ລະຄັນເນາະພີ່ນ້ອງ. ແຕ່ກໍຍັງບໍ່ທັນໄດ້ມີງົບຕົງນັ້ນດອກເນາະພີ່ນ້ອງ. ເຮົາກໍຊິມາອັບເດດໄປເລື້ອຍໆຫັ້ນແຫຼະເນາະ. ຫຼັງຈາກແລ້ວຍັງທຸກຢ່າງທຸກຢ່າງ ກໍຊິສົ່ງນ້ອງເຂົ້າໂຮງຮຽນ. ນ້ອງກັນຍາເຂົ້າ ປ.1 ນ້ອງລິນດາເຂົ້າ ປ.2 ຫາ ປ.3. ຢ່າໄປລັດເຂົາເດີ. ໂດຍ. ຢ່າໄປລັດເຂົາໄດ໋ ອັນ ປ.5 ນະ. ເພາະວ່າເຈົ້າຍັງບໍ່ທັນເກັ່ງພາສາລາວ ພາສາພື້ນຖານປານໃດ. ໂດຍ. ແຕ່ກ່ອນເຈົ້າຈົບ ປ. ຫຍັງເກາະ ເຈົ້າວ່າ ປ.4 ບໍ່? ປ.2. ຈົບບໍ່ ປ.4 ຫຼືວ່າບໍ່ໄດ້ຈົບ? ມີໃບປະກາດເລີຍ. ບໍ່ໄດ້ຈົບເນາະ. ໂດຍ. ເຂົ້າຢູ່ໃສເກາະ ຢູ່ໃສ? ຢູ່ວຽງ. ແຕ່ກ່ອນນະເຂົ້າຢູ່ວຽງ. ເຂົ້າຮອດ ປ. ໃດແລ້ວຈັ່ງກັບມາບ້ານເກີດ? ປ.2. ປ.2 ແລ້ວກັບມາ. ໂດຍ. ແລ້ວມາຢູ່ບ້ານຍ່າໄດ້ເຂົ້າບໍ່? ບໍ່ໄດ້ເຂົ້າເລີຍ. ເຂົ້າ ໂດຍ ບາງທີກໍເຂົ້າ ບາງທີກໍບໍ່ໄດ້ເຂົ້າ. ເຂົ້າ ບໍ່ໄດ້ເຂົ້າແຫຼະ ຢູ່ ຫຼັງຈາກມາແຕ່ວຽງແລ້ວບໍ່ໄດ້ເຂົ້າເລີຍບໍ່ເນາະ? ໂດຍ. ຄືວ່າຈົບ ປ.4 ເວົ້າມື້ນັ້ນ. ຈົບ ປ.4 ຕອນອັນນັ້ນ. ໝາຍເຖິງວ່າຕອນຢູ່ວຽງຫາຈົບ ປ.2 ບໍ່ ຫຼືວ່າຕອນຢູ່ວຽງຫາຈົບ ປ.4? ຈົບ ປ.2. ປ.2 ມາແລ້ວ ມາເຂົ້າຢູ່ບ້ານແລ້ວມາຕໍ່ ປ.4. ໂດຍ. ມາເຂົ້າຢູ່ບ້ານຍ່າໄດ້ ປ.4. ລັດເຂົ້າ ປ.4 ເລີຍ ປ.3 ບໍ່ໄດ້ເຂົ້າ. ຈົບບໍ່ລະ ປ.4? ຈົບ. ພໍດີເຂົາປິດໂຮງຮຽນເລີຍ. ໂດຍ. ເຫດຜົນທີ່ລັດນະ ພໍ່ໃຫ້ລັດຊັ້ນບໍ? ໂດຍ. ຕອນພໍ່ຍັງມີຊີວິດນະບໍ? ໂດຍ. ເພິ່ນວ່າຢາກໃຫ້ນ້ອງຮຽນສູງໆ. ໂດຍ. ຢາກໃຫ້ ບໍ່ໄດ້ເປັນກະພໍອ່ານເປັນຂຽນເປັນ ສ່ຳນັ້ນກະບໍ່ພໍແລ້ວ. ບໍ່ຈົບກະຢ່າ ເຂົາວ່າ ບໍ່ຈົບກະບໍ່ເປັນຫຍັງ. ຈົບຫັ້ນ ຈົບນີ້ຮ້ອງເພງໄດ້. ບໍ່ຈົບກະບໍ່ເປັນຫຍັງ ຄະແນນອ່ານໄດ້ຂຽນເປັນ ກະສ່ຳນັ້ນກະພໍ. ຢາກຮ້ອງເພງຂ້ອຍຫັ້ນ. ເຈົ້າ ຮຽນຈົບເດີ. ເຈົ້າມັກຮ້ອງເພງບໍ່? ຮຽນຈົບນີ້. ໂອ້ ໂອ້ ຮ້ອງເພງ. ເຈົ້ານັ້ນແຫຼະຕ້ອງໄປເຂົ້າໂຮງຮຽນໃໝ່ເດີ ນ້ອງກັນຍາ. ເສຍດາຍອະນາຄົດ. ພາສາພື້ນຖານນີ້ ໃນໃຈອ້າຍນີ້ຢາກໃຫ້ໄດ້ ບໍ່ລະກໍຈົບ ປ.5 ແຕ່ວ່າ ປ.5 ຕ້ອງມີຄຸນນະພາບໄດ໋ລະ ບໍ່ແມ່ນ ປ.5 ທີ່ອ່ານບໍ່ອອກ ບໍ່ເອົາໄດ໋. ໃຫ້ເຂົ້າ ປ.1 ຮຽນພະຍັນຊະນະ ໃຫ້ຮູ້ຈັກເບິດທຸກໂຕ. ອະນຸບານ. ອະນຸບານບໍ່? ເຂົ້າ ປ.1 ເຂົ້າ ປ.1 ເລີຍ. ໂດຍ ຂຶ້ນໄປຫ້ອງອະນຸບານ. ປ ກຽມ ເພາະວ່າ ປ.1 ນີ້ ໃຫ້ໄດ້ອັນຂຽນພະຍັນຊະນະລາວນີ້ ໃຫ້ມັນໄດ້ເບິດທຸກໂຕ. ແລ້ວກະ ກ ໄກ່ ຂ ໄຂ່ ແລ້ວກະຮຽນອັນສະຫຼະ. ປ.2 ນີ້ປະກອບອ່ານໄດ້ປົກກະຕິເນາະ ຈັ່ງຂຶ້ນ ປ.3 ປ.3 ຄືອ່ານລຽນໄລ່ເບິດແລ້ວ. ໂດຍ. ເນາະ ອັນນີ້ຄືພາສາພື້ນຖານ ແຕ່ນ້ອງລິນດາກໍຍັງບໍ່ທັນເປັນປານໃດເນາະ. ໂດຍ. ກັນຍາ ມີໂຕຫຍັງແດ່ຊະນ້ອງລິນດາ? ກັນຍາ. ອັນຂ້ອຍຮູ້ ຂ້ອຍຂຽນເປັນຢູ່ກັນຍາ ແຕ່ວ່າຂ້ອຍປະກອບໃສ່ ມັນບໍ່ຮູ້ປານໃດ ມັນບໍ່ອັນນັ້ນ. ໝາຍເຖິງວ່າຕອນເຈົ້າເວົ້າສຽງຫັ້ນບໍ່ໄດ້ຫັ້ນບໍ່? ແຕ່ວ່າຂຽນນີ້ໄດ້. ໂດຍ. ຖ້າເຮົາຂຽນໄດ້ ເຮົາກໍຕ້ອງອ່ານ ເຮົາກໍຕ້ອງປະກອບແບບບໍ່ຂຽນກໍໄດ້ຕົວະລະ. ກັນ ກັນກໍມີຕົວ ກ ແລ້ວກໍໄມ້ກັ້ງ ແລ້ວກໍຕົວ ນ ແລ້ວກໍຕົວ ຍ ແລ້ວກໍສະຫຼະອາ. ຫາເດ້ ກໍໄດ້ເດ້ ກັນຍາ. ໂດຍ. ຕ້ອງວ່າຊີ້ແຫຼະ ສະແດງວ່າໄດ້ຢູ່ເນາະ. ໂດຍ. ສະແດງວ່າເຂົ້າ ປ.3 ເລີຍຈ້ະ. ຮະ? ໄຟ ຂ້ອຍຕັ້ງຊື່ໃໝ່. ຊື່ຫຍັງເຈົ້ານະ? ຊື່ເອື້ອຍຟ້າ. ເອື້ອຍຟ້າ. ໂດຍ ນ້ອງຟ້າ. ນ້ອງຟ້າ. ໂດຍ ຊື່ຫຼິ້ນເນາະ. ໂດຍ ຊື່ແທ້ນະກັນຍາ. ເດືອນກັນຍາຍົນ ເດືອນກັນຍາຍົນ. ບໍ່ແມ່ນ ອັນນັ້ນ ເດືອນ ປອມ ອັນນັ້ນ ເປັນ ຕັ້ງຊື່ໃໝ່ ອັນໃຫຍ່ແລ້ວ. ອໍ ຢາກໄດ້ນ້ອງຟ້າ. ເອົາເປັນຊື່ຫຼິ້ນນ້ອງຟ້າເນາະ. ໂດຍ ຊື່ແທ້ນ້ອງກັນຍາ. ຊື່ແທ້ບໍ່ແມ່ນ ຕັ້ງຊື່ໃໝ່ອີກ. ຊື່ໃໝ່ອີກ. ໂດຍ ຄັນໃຫຍ່ລະຕັ້ງຊື່ໃໝ່ອີກ. ຕັ້ງຊື່ໃໝ່ ຄົນກໍບໍ່ຢາກເອີ້ນກັນແລ້ວ ນ້ອງກັນຍາ. ຄົນເພິ່ນບໍ່ເອີ້ນໄດ໋ລະ. ຊື່ນີ້ຕ້ອງຊື່ເກົ່າ ຄົນຈັ່ງຊິຈົດຈຳ. ຊື່ໃໝ່ນີ້ຄົນກໍບໍ່ຢາກເອີ້ນກັນແລ້ວ. ບໍ່ຢາກເອີ້ນກໍຢ່າ. ບໍ່ຢາກເອີ້ນ. ເຫັນຮ້ອງເພງຢູ່ເວີກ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 ຢູ່ທາງນ້ອງລິນ ນ້ອງກັນຍາ. ເປັນຮ້ອງເພງ. ເພິ່ນມັກຮ້ອງບໍ່? ໂດຍ ເພິ່ນກໍມັກຮ້ອງຢູ່. ຮ້ອງຕາມພາສາເພິ່ນຫັ້ນແຫຼະເນາະ. ໂດຍ ຮ້ອງກໍຮ້ອງເພງ ບາງທີກໍຮ້ອງຜິດອີກ. ຮ້ອງຜິດກໍຮ້ອງໄປເລື້ອຍໆ. ຮ້ອງດູຊະນ້ອງ ຮ້ອງຄ່ອຍໆໄດ້ບໍ່? ຮ້ອງບໍ່ຕ້ອງແຮງກໍໄດ້. ດຽວໆ ແປັບໆ ສະຫຼັບໄມກ່ອນ. ເອົາໄມໜີບໃຫ້ເພິ່ນແດ່ ນ້ອງກັນຍາ ນ້ອງລິນດາ. ຮ້ອງນະ. ໂອ້ ຊາດນີ້ ຫົວໃຈແຕ່ຄົນຢ່າງฉัນນັ້ນ ເປັນດິນ ໄມ່ຢາກໂບຍບິນໄປຄຽງຂ້າງດາວ ຕົກເທີໄປດ້ວຍໃຈປວດຮ້າວ ຫຼົງຢູ່ຫ່າງພຽງດາວ. ຮ້ອງໄປອີກ. ຮ້ອງ. ຈົບແລ້ວ. ຈົບແລ້ວ. ໂດຍ. ບໍ່ເປັນ. ອັນນີ້ຄືໃຫ້ເພິ່ນຮ້ອງຄ່ອຍໆເນາະພີ່ນ້ອງ ແຕ່ວ່າເພິ່ນ ເວລາເພິ່ນເບັ່ງສຽງກະຮ້ອງ ໃຜກໍຮ້ອງຄ່ອຍຢູ່ເນາະ. ຫັດຮ້ອງໄດ້ເລີຍເດີ ຖ້າວ່າຢາກຮ້ອງ. ໂດຍ. ຖ້າວ່າເຈົ້າມັກໃນດ້ານນີ້. ໂດຍ. ມັກ. ມັກບໍ່? ໂດຍ ມັກ. ບໍ່ມີໃຜບອກບໍ່ ຫຼືວ່າຈັ່ງໃດ? ບໍ່ ບໍ່ມີໃຜບອກ ແຕ່ຂ້ອຍໃຫຍ່ມາແລ້ວກໍຢາກຮ້ອງເພງຕະຫຼອດເລີຍ. ອໍ ໄດ້ຍິນຈາກວິທະຍຸແລ້ວກໍອັນນັ້ນເນາະ. ເວົ້າແລ້ວວິທະຍຸເນາະພີ່ນ້ອງ ມີຜູ້ໃຈດີຢູ່ຝັ່ງໄທທ່ານໜຶ່ງເນາະ. ດຽວເອົາເປັນຄລິບໜ້າເນາະ ກະເພິ່ນບອກວ່າໃຫ້ຊື້ວິທະຍຸໃຫ້ນ້ອງຕຸ້ຍແດ່ ແລະກະນ້ອງກັນຍາລິນດາແດ່. ເອົາບໍ່ວິທະຍຸ? ເອົາ. ເຄີຍຟັງບໍ່? ເຄີຍຟັງ. ເຄີຍຟັງ. ໄດ້ໄມລົງເພງ ໂລໂລ. ວິທະຍຸເນາະພີ່ນ້ອງ ມີແຕ່ມື້ໜ້າພຸ້ນແຫຼະເນາະ. ເອົາ ເພື່ອບໍ່ເປັນການເສຍເວລາ ທາງຊຸມນ້ອງແກະໜໍ່ໄມ້ໂລດ. ໂດຍ. ເພື່ອບໍ່ເປັນການເສຍເວລາ ໄປເອົາ ສັງເກດ ກະບາດ ເລືອກກະບາດ. ປິດໄມແດ່ ນີ້ເດີ ໂຕນີ້ເດີ ບີບເດີ. ແບບນີ້ບໍ່? ປິ່ນອອກ ປິ່ນອອກ ນີ້ ນ້ອງ ນັ້ນລະ. ເຈັບ. ສະໜໍເລີຍແມງກູດາ. ດານຍັງສະໜໍ. ອີກອັນນະລະ. ເອົາໄປດອນ. ປອກເປັນເນາະ. ໂດຍ. ອ້າຍຍັງບອກບໍ່ເປັນນະ. ໜໍ່ໄມ້ຫຍັງເອີ້ນ? ບໍ່ຮູ້. ໜໍ່ໄມ້ໄລ່ບໍ່ ຫຼືວ່າໜໍ່ໄມ້ກະສະ? ບໍ່ຮູ້ຄືກັນ. ບໍ່ຮູ້ໜໍ່ໄມ້. ໂດຍ. ໜໍ່ໄມ້ກະສະໂຕນີ້. ຕະວຽງ. ພາສາເຮົາກະອາບັງຕະວຽງ. ໂອ້ ແຕ່ພາສາລາວຂ້ອຍບໍ່ຮູ້. ໜໍ່ໄມ້ກະສະໂຕນີ້ນະ. ຖ້າໜໍ່ໄມ້ໄລ່ນີ້ ໜໍ່ໄມ້ໄຜ່ນີ້ມັນຈະລື່ນໆ. ໂດຍ. ໂດຍ ໜໍ່ໄມ້ໄຜ່. ແຕ່ກ່ອນບ້ານອ້າຍນີ້ບໍ່ໄດ້ກິນໄດ້ໜໍ່ໄມ້ພວກນີ້. ແຕ່ກ່ອນບ້ານອ້າຍນະຈະເນັ້ນເປັນໜໍ່ໄມ້ບົງ. ໂດຍ. ໜໍ່ໄມ້ບົງນີ້ຄືແຊບສຸດລະ ຕໍ່ມາກໍໜໍ່ໄມ້ໄລ່ເນາະ. ດຽວນີ້ໜໍ່ໄມ້ບົງນີ້ເລີ່ມເບິດແລ້ວເນາະພີ່ນ້ອງ ກໍເລີຍຫັນມາກິນພວກໜໍ່ໄມ້ໄຜ່ ໜໍ່ໄມ້ພໍ່ບ້ານ. ອັນນີ້ຄືບ່າວພອນເວົ້າກວມລວມໃນໝູ່ບ້ານບ່າວພອນເນາະ ແຕ່ທາງອື່ນເພິ່ນບໍ່ມີ ເພິ່ນກໍກິນເນາະພີ່ນ້ອງ ໜໍ່ໄມ້ສ້າງໄຜ່ແບບຊີ້ນະ. ແຕ່ກ່ອນນາບ່າວພອນນີ້ຈະເປັນລັກສະນະແບບນີ້ເນາະພີ່ນ້ອງ ຈະເປັນຫ້ວຍ ເປັນຫ້ວຍກໍຖືວ່າ ໃຫຍ່ຢູ່ລະດັບໜຶ່ງ. ແລ້ວທີນີ້ແຫຼະ ໃນຫ້ວຍນະ ມັນຈະມີກໍໜໍ່ໄມ້ບົງເນາະ ໜໍ່ໄມ້ບົງ ເວລາຝົນຕົກໃໝ່ໆ ມັນອອກນະ ຍອດຂາວ ຍອດປະມານ 2 ຫາ 3 ນິ້ວພຸ້ນແຫຼະ ຂະໜາດ ມັນອອກຍອດຂາວໆ ອົວໆ ສະໄໝກ່ອນນະ ຢູ່ແຖວນາຂອງອ້າຍເດ້. ອັນນີ້ເລົ່າໃຫ້ຟັງເນາະ. ໂດຍ. ແລະຍອດຂຽວໆນີ້ຄືຈະເລືອກ ຄືຈະບໍ່ເອົາເລີຍຍອດຂຽວໆນີ້ ຈະເອົາແຕ່ຍອດຂາວໆ ອວບໆ ເອົາໄປຕົ້ມ ຫຼືເອົາໄປແກງ. ແຕ່ອັນນີ້ກໍຄືກັນ ຄັນຍາມມັນມີ ແບບມັນມີຫຼາຍກໍບໍ່ເອົາຄືກັນແບບນີ້. ແມ່ນ ແມ່ນແຫຼະ. ເອົາແຕ່ ເອົາແຕ່ ໃນດິນຫັ້ນແຫຼະ. ໜໍ່ໄມ້ບົງນີ້ເປັນອີ່ຫຍັງທີ່ແຊບ ຕົ້ມແລ້ວກໍຈ້ຳແຈ່ວ. ຕໍ່ມາບາດນີ້ໜໍ່ໄມ້ບົງເລີ່ມເບິດເນາະພີ່ນ້ອງ. ແຕ່ກີ້ໜໍ່ໄມ້ໄຜ່ນີ້ແຖວນາຂອງອ້າຍນີ້ກະແທບຈະບໍ່ໄດ້ເອົາ ປົ່ງຊ່ອງຈຸດທາງທີ່ນຳໃນຄັນພາຍ ທາງທີ່ນຳ ມັນປົ່ງຊ່ອງ ບໍ່ໄດ້ກິນເດ້ ເພາະໜໍ່ໄມ້ໄຜ່ນີ້ມັນຂົມແຮງເດ້ ມັນຕ້ອງຕົ້ມຈືດໆ ອະໄລຈັ່ງຊິແຊບ. ໂດຍ ໜໍ່ໄມ້ບົງນີ້ຕົ້ມຊະໄດ້ໜຶ່ງ ມັນກະກິນໄດ້ ມັນຫວານ. ຈຸດທາງຖິ້ມໜໍ່ໄມ້ໄຜ່ ໜໍ່ໄມ້ໄຜ່. ຕໍ່ມາໜໍ່ໄມ້ບົງດັບ. ເຫດຜົນທີ່ດັບນີ້ກໍບໍ່ຮູ້ຄືກັນ ຄືຈັ່ງວ່າມີອັນ ເຂົາເອີ້ນອີ່ຫຍັງ ຄືເປັນພາກນີ້ແຫຼະ ກໍບົງທຸກກໍນີ້ເລີ່ມຕາຍລົງ ຕາຍລົງນະ ບໍ່ຮູ້ວ່າເກີດຈາກອີ່ຫຍັງ ແຖວຫ້ວຍນາມາພອນຫັ້ນນະ ເປັນພາກ ຄ້າຍໆແບບມັນຕາຍເອງຫັ້ນນະ. ດຽວນີ້ລົດເບິດເລີຍ ລົດຫັນມາກິນໜໍ່ໄມ້ໄຜ່. ອ້າວ ກໍໜ້າເສຍດາຍ ແລ້ວກໍໜໍ່ໄມ້ໄລ່ເນາະ. ສາເຫດ ເຫດຜົນທີ່ໜໍ່ໄມ້ຕາຍກໍບໍ່ຮູ້ ເປັນພາກ ຫຼືວ່າຈັ່ງໃດເນາະພີ່ນ້ອງ. ດຽວນີ້ບໍ່ມີແລ້ວໜໍ່ໄມ້ບົງ ມີກະດຳກໍດຳໃດ. ແລະສ່ວນຄວາຍ ຄວາຍກໍມັກກິນໄດ໋. ສະໄໝກ່ອນທີ່ປ້າພອນໄປລ້ຽງຄວາຍ ອາຍຸ 13 14 15 ປີ ໄປລ້ຽງຄວາຍຕາມຫ້ວຍ ໜໍ່ໄມ້ມັນຈະງາມເດ້ ໃບບົງຫັ້ນນະພີ່ນ້ອງ ໜໍ່ໄມ້ບົງນະ ຄວາຍຈະມັກກິນ. ໜ້າຈະເກີດຈາກໂຕນີ້ແຫຼະ ຄົນຫາແດ່ ຄວາຍກິນແດ່ ແລ້ວກະແມງໄມ້ກໍມັກກິນແດ່ ແມງກະລູນ. ນ້ອງຮູ້ຈັກບໍ່ແມງກະລູນ? ຮູ້ຈັກ. ໂຕດ້ວງທີ່ມັນເຈາະນຳໜໍ່ໄມ້ຫັ້ນເດ້. ໂດຍ ຮູ້. ບົງເນາະ. ໂດຍ. ແຊບມັນແມ່ນ. ກ້າບໍ່ເຈົ້າ? ກ້າ. ແລ້ວກະມີມະແລງ ຫຼືວ່າແມງງວງຊ້າງເນາະ. ໂດຍ. ທີ່ມັນ ງວງຊ້າງບໍ່ເຄີຍກິນ. ທີ່ມັນເປັນຄືຊ້າງໂຕເຫຼືອງໆຫັ້ນເດ້. ອໍ ເຄີຍກິນອັນນັ້ນ. ກັບແມງກະລູນ. ເຈາະໜໍ່ໄມ້ນີ້. ບ້ານເຈົ້າເອີ້ນຫຍັງຊະນ້ອງ ນ້ອງລິນດາ? ບວຍ ອາກ້ອຍ ດວຍປຶ້ງ. ຮະ? ປະຣືຍ ດວຍອາປືດ. ປະຣືຍ ກະລຸຍ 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 ໂຕດ້ວງໆເນາະ. ປະຣືຍ ໂຕນອນ. ມັນແຊບຂະໜາດ ມັນ ທີ່ມັນເຈາະໃນເນາະ ອັນໜໍ່ໄມ້ຂຶ້ນອ່ອນໆດອກ ມັນຈະມີ. ເຮົາກໍເຄີຍຫາຄືກັນ. ໂອ້ ໄດ້ຫຼາຍເລີຍເນາະ. ໂດຍ. ນ້ອງຊິແກງກິນສອງຄົນນີ້ບໍ່? ໂດຍ. ໂດຍ. ໂອ້ ນັ້ນຕົ້ມແດ່ ຫັ້ນມັນເຫຼືອຕົ້ມແດ່. ໂອ້ ເນາະ ຕົ້ມເນາະ. ຕົ້ມນີ້ກໍຕ້ອງປອກກ້າມອອກຈັ່ງຕົ້ມບໍ່? ຕົ້ມຈັ່ງຊັ້ນກໍໄດ້. ຕົ້ມແບບນັ້ນແຫຼະ ບໍ່ຕ້ອງປອກກໍໄດ້. ບໍ່ໄດ້ໃຊ້ມີດເນາະ ປອກນີ້ເນາະ ຫັກໆເອົາເລີຍ. ໂດຍ. ຄຳຕົ້ມປອກແລ້ວບໍ່ແຊບບໍ່? ໂດຍ. ຄຳຕົ້ມເປັນຊີ້ແຫຼະ ຄ້າຍໆກິນໜໍ່ໄມ້ນະບໍ່ອອກເນາະ. ໂດຍ. ຫາກິນເປັນແລ້ວພີ່ນ້ອງເອີຍ ອາຍຸສ່ຳນີ້ເນາະ ເຂດນອກເຮົາ. ຖ້າແມ່ນມີເຮືອນມີຊານຂອງຕົວເອງກະຢູ່ກັນໄດ້ລະສອງຄົນເພິ່ນ. ນ້ອງລິນດາເປັນຫົວໜ້າຄອບຄົວ. ແນວກະ ເອົາເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນນະພີ່ນ້ອງ. ເຊິ່ງສຳລັບຄລິບນີ້ກໍມາແຈ້ງຂ່າວດີທາງນ້ອງລິນດາ ກັນຍາເນາະ. ໂດຍ. ວ່າຈະດຳເນີນການສ້າງເຮືອນສ້າງບ້ານໃຫ້ແລ້ວນະພີ່ນ້ອງ. ກ່ອນອື່ນຂອບບຸນຂອບຄຸນພີ່ເປີ້ນຢູ່ຈັງຫວັດສະວິດເຊີແລນ ແລະກະແມ່ຕູ້ສຸກຢູ່ຕ່າງປະເທດຄືກັນນະພີ່ນ້ອງ ໜ້າຈະຢູ່ອາເມລິກາ ສົມທົບເຂົ້າມາ 200 ຫຼຽນ ແລະກະທາງອ້າຍແຈັກແດ່ ນະພີ່ນ້ອງ. ອ້າຍແຈັກກໍສົມທົບເຂົ້າມາ ແລ້ວກໍ FC ທ່ານອື່ນໆ ຢູ່ຝັ່ງໄທແດ່ ຝັ່ງລາວແດ່ ທີ່ຜ່ານມາເລີ່ມແລກຊື້ພວກຂອງຢູ່ຂອງກິນເນາະ ຂອບບຸນຂອບຄຸນເບິດທຸກຄົນນະພີ່ນ້ອງເນາະ. ທາງຊຸມເຮົາກໍດີໃຈນຳໃດ໋ ທາງທີມງານຊຸມເຮົາກໍໄດ້ດີໃຈຫຼາຍໆ ທີ່ເຫັນມີຜູ້ໃຈດີຍື່ນມືເຂົ້າມາຊ່ອຍເນາະ ລູກກຳພອຍເນາະພີ່ນ້ອງ. ຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆເດີເນາະ. ຕິໂທດເດີ. ແຕ່ວ່າຕອນນີ້ທາງນ້ອງກະເລື່ອງນ້ຳສ້າງບາດານນີ້ແຫຼະເນາະພີ່ນ້ອງ. ຖ້າວ່າມີງົບນຳເຈາະນ້ຳສ້າງບາດານ ທາງເຮົາກໍຊິເຈາະເລີຍ ກໍມີແຕ່ວ່າຊິຖາມທີມງານອີກຄັ້ງເນາະ ຄືຈັ່ງວ່າມີທາງຊ່ອງບ່າວຫຼ້າເພິ່ນວ່າມີງົບບໍ່ ຫຼືຈັ່ງໃດເນາະ ຢາກໃຫ້ເພິ່ນໄດ້ນ້ຳກ່ອນເຈາະໃນເຂດແດນຂອງເພິ່ນຫັ້ນນະພີ່ນ້ອງເນາະ. ເອົາ ນ້ອງລິນດາ ກັນຍາ ອ້າຍຊິຂໍໂຕຈົບຄລິບກ່ອນເດີ. ໂດຍ ສະບາຍດີ. ດຽວມາພໍ້ກັນໃນ EP ໜ້າເນາະ. ໂດຍ. ບາງທີກະບ່າວພອນກໍຍັງຊິຕິດຕາມການແກງໜໍ່ມົງໜໍ່ໄມ້ ທັງສອງຄົນນີ້ລະ ວ່າເພິ່ນຊິແກງກັນແບບໃດ ກິນແບບໃດ ເພິ່ນແກງເປັນບໍ່ ເພິ່ນໃສ່ຫຍັງແດ່ ມີລະບໍ່ຢານາງ? ບໍ່ມີ. ແລ້ວຊິແກງແບບໃດ ບໍ່ໃສ່ຢານາງບໍ່? ໂດຍ ແກງບໍ່ໃສ່ຢານາງ. ໂອ້ ບໍ່ມີຢານາງ. ອັນນັ້ນໃສ່ຕົ້ມກະເດີະກໍໄດ້. ອີຫຍັງຕົ້ມກະເດີະ? ອິດສະຫຼາ ອະ ກໍແລ້ວ ອິດສະຫຼາກະເດີະ. ໃບມັນແກ້ວບໍ່? ໂດຍ. ຍີໃຫ້ມັນຂຽວໆ ພໍເປັນຢານາງກໍໄດ້ ໃຊ້ແທນກັນໄດ້. ໂດຍ. ເອົາລະ ອ້າຍຂໍໂຕໄປກ່ອນເດີ. ໂດຍ. ນ້ອງລິນດາ ກັນຍາ ສະບາຍດີ. ສະບາຍດີ.